ນການ ແລະ ການລົງທຶນ ເປັນໜ່ວຍພັກເອກະລາດ ຂຶ້ນກັບຄະນະບໍລິຫານງານພັກແຂວງອຸດົມໄຊ, ໄດ້ສ້າງຕັ້ງຂຶ້ນຕາມຂໍ້ຕົກລົງສະບັບເລກທີ 13/ຄລສພ ໃນວັນທີ 12 ມີນາ 2015. ປັດຈຸບັນມີຄະນະພັກສອງສະຫາຍ, ຍິງໜຶ່ງສະຫາຍ. ສອງ ພາລະບົດບາດ. ມີພາລະບົດບາດເປັນເສນາທິການທາງດ້ານການເມືອງ, ແນວຄິດ ໃຫ້ແກ່ຄະນະບໍລິຫານງານພັກແຂວງ ແລະ ເປັນເສນາທິການທາງດ້ານວິຊາສະເພາະໃຫ້ແກ່ຄະນະພັກກະຊວງແຜນການ ແລະ ການລົງທຶນ. ສາມ ຄຸນລັກສະນະຂອງໜ່ວຍພັກ. ມີສະມາຊິກພັກທັງໝົດ 34 ສະຫາຍ, ຍິງ 11 ສະຫາຍ. ມີໜ້າຕົວຈິງ 31 ສະຫາຍ, ຍິງ 11 ສະຫາຍ. ສະມາຊິກພັກສຳຮອງສາມສະຫາຍ, ຍິງສູນ. ປັດຈຸບັນມີໜ້າຕົວຈິງ 27 ສະຫາຍ, ຍິງເກົ້າສະຫາຍ. ໄປຍົກລະດັບທາງດ້ານທິດສະດີ ແລະ ວິຊາສະເພາະຈຳນວນເຈັດສະຫາຍ, ຍິງສອງສະຫາຍ. ອາຍຸສະເລ່ຍຂອງສະມາຊິກພັກ 42 ປີ. ປະກອບມີສາມໝວດພາສາປາກເວົ້າ ຄື ໝວດພາສາລາວໄຕ ມີ 27 ສະຫາຍ, ຍິງ 10 ສະຫາຍ. ໝວດພາສາມອນຂະແມ ມີສາມສະຫາຍ, ຍິງໜຶ່ງສະຫາຍ ແລະ ໝວດພາສາມົ້ງອີມຽນ ມີສີ່ສະຫາຍ, ຍິງສູນສະຫາຍ. ໃນໄລຍະ 5 ປີຜ່ານມາ, ຄະນະໜ່ວຍພັກຮາກຖານພະແນກແຜນການ ແລະ ການລົງທຶນ ພວກເຮົາກໍໄດ້ເອົາໃຈໃສ່ຈັດຕັ້ງການເຜີຍແຜ່ກົດລະບຽບຂອງພັກ, ມະຕິກອງປະຊຸມໃຫຍ່ຄັ້ງທີ 10 ຂອງສູນກາງພັກ, ມະຕິກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກແຂວງອຸດົມໄຊ, ແນວທາງນະໂຍບາຍຂອງພັກ, ກົດໝາຍ ແລະ ແຜນພັດທະນາເສດຖະກິດສັງຄົມຂອງແຂວງອຸດົມໄຊ ແລະ ທິດທາງໜ້າທີ່ຂອງພະແນກແຜນການ ແລະ ການລົງທຶນວາງອອກ ໃຫ້ສະມາຊິກພັກ, ພະນັກງານລັດຖະກອນເຊື່ອມຊຶມ, ກຳແໜ້ນ ແລະ ຈັດຕັ້ງປະຕິບັດໃຫ້ຖືກຕ້ອງ. ສຶກສາອົບຮົມສະມາຊິກ, ພະນັກງານລັດຖະກອນໃຫ້ມີນ້ຳໃຈຮັກຊາດ, ເປັນເຈົ້າຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງ, ເພີ່ມທະວີຄວາມຮັບຜິດຊອບຕໍ່ການຈັດຕັ້ງປະຕິບັດໜ້າທີ່ການເມືອງຂອງພັກໃຫ້ຖືກຕ້ອງ ແລະ ມີປະສິດທິຜົນສູງ, ໂດຍສະເພາະແມ່ນຍົກສູງສະຕິລະວັງຕົວຕໍ່ກົນອຸບາຍມ້າງເພຂອງພວກສັດຕູ ຕໍ່ແນວທາງນະໂຍບາຍຂອງພັກ, ຕໍ່ທັດສະນະຫຼັກໝັ້ນ, ການເມືອງໜັກແໜ້ນ, ມີຄວາມຈົງຮັກພັກດີ ແລະ ມີຄວາມສາມັກຄີຊ່ວຍເຫຼືອເຊິ່ງກັນແລະກັນ. ນອກຈາກນັ້ນກໍໄດ້ມີການນຳພາແນວຄິດໃຫ້ມີທັດສະນະທີ່ຖືກຕ້ອງໃຫ້ແກ່ສະມາຊິກພັກ, ພະນັກງານລັດຖະກອນ, ຕ້ານ ແລະ ສະກັດກັ້ນແນວຄິດ, ທັດສະນະ ແລະ ການກະທຳທີ່ບໍ່ຖືກຕ້ອງ ເຊັ່ນ ແນວຄິດສວຍໂອກາດ, ແນວຄິດພັກພວກ, ຈຸ້ມເຈ້ຍ, ແນວຄິດກຸ່ມກ້ອນທ້ອງຖິ່ນ, ແນວຄິດອາດຍາສິດ, ຂາດຄວາມຮັບຜິດຊອບ, ເດັດຂາດຕ້ານປາກົດການຫຍໍ້ທໍ້ໃນຖັນແຖວສະມາຊິກພັກ, ໂດຍຖືເອົາການດຳເນີນຊີວິດປະຈຳເດືອນຂອງໜ່ວຍພັກ, ຖືເອົາການຕຳໜິສົ່ງຂ່າວເຊິ່ງກັນແລະກັນ ເປັນການສ້າງໃຫ້ສະມາຊິກພັກມີຄວາມເຂັ້ມແຂງທາງດ້ານແນວຄິດ, ການຈັດຕັ້ງ ແລະ ມີຄວາມໂປ່ງໃສ, ມີຄວາມສາມັກຄີເປັນເອກະພາບສູງ. ຕໍ່ກັບວຽກງານປ້ອງກັນຄວາມສະຫງົບ, ໜ່ວຍພັກພະແນກແຜນການ ແລະ ການລົງທຶນ ກໍໄດ້ມີຄວາມສະຫງົບໂດຍພື້ນຖານ. ຍາມໃດຄະນະພັກກໍໄດ້ເອົາໃຈໃສ່ເຊີດຊູສະຕິລະວັງຕົວຕໍ່ກົນອຸບາຍຫັນປ່ຽນໂດຍສັນຕິຂອງພວກທີ່ບໍ່ຫວັງດີ, ຂອງພວກທີ່ຫວັງມ້າງເພທຳລາຍທຸກຮູບແບບຂອງສັດຕູ ແລະ ກຸ່ມຄົນບໍ່ຫວັງດີ. ຄະນະພັກໄດ້ຖືເອົາວຽກງານປ້ອງກັນຄວາມສະຫງົບເປັນວຽກງານພື້ນຖານ, ໂດຍແມ່ນສະຫາຍເລຂາໜ່ວຍພັກເປັນຜູ້ຊີ້ນຳ ແລະ ນຳພາໂດຍກົງ, ໄດ້ແຕ່ງຕັ້ງຄະນະປ້ອງກັນຕົວ 10 ສະຫາຍ ແລະ ໄດ້ຈັດໃຫ້ມີພະນັກງານປ້ອງກັນຮັກສາຄວາມປອດໄພສຳນັກງານອົງການໜຶ່ງສະຫາຍ, ເຮັດໃຫ້ສະພາບການຢູ່ໃນພະແນກແຜນການ ແລະ ການລົງທຶນ ແລະ ສູນສະຖິຕິປະຈຳແຂວງມີຄວາມສະຫງົບປອດໄພ 100%. ຕໍ່ກັບການຊີ້ນຳນຳພາວຽກງານວິຊາສະເພາະ, ຄະນະໜ່ວຍພັກຮາກຖານພະແນກແຜນການ ແລະ ການລົງທຶນ ກໍໄດ້ຈັດຕັ້ງຜັນຂະຫຍາຍຂໍ້ຕົກລົງຂອງລັດຖະມົນຕີກະຊວງແຜນການ ແລະ ການລົງທຶນ ສະບັບເລກທີ 0382 ກພທ ວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງພະແນກແຜນການ ແລະ ການລົງທຶນ ປະຈຳແຂວງ ແລະ ຫ້ອງການແຜນການ ແລະ ການລົງທຶນປະຈຳເມືອງ. ຂໍ້ຕົກລົງຂອງລັດຖະມົນຕີກະຊວງແຜນການ ແລະ ການລົງທຶນ ເລກທີ 0729 ພທ ວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງສູນສະຖິຕິປະຈຳແຂວງ, ເມືອງ ແລະ ຈຸງານສະຖິຕິຂັ້ນບ້ານ. ໂດຍສະເພາະແມ່ນການເກັບກຳ, ສັງລວມ, ຄົ້ນຄວ້າວິໄຈຂໍ້ມູນ ແລະ ກຳນົດທິດທາງໃນການພັດທະນາເສດຖະກິດສັງຄົມຂອງແຂວງແຕ່ລະໄລຍະ. ເປັນຜູ້ປະສານງານກັບບັນດາຂະແໜງການລະຫວ່າງສາຍຕັ້ງ ແລະ ສາຍຂວາງພາຍໃນແຂວງ ແລະ ເມືອງ, ເຮັດໃຫ້ການຈັດຕັ້ງປະຕິບັດວຽກງານວິຊາສະເພາະ 5 ປີຜ່ານມາ, ປີ 2015 ເຖິງ 2019 ໄດ້ມີຜົນສຳເລັດດັ່ງນີ້: ໜຶ່ງ, ໄດ້ສຳເລັດການສ້າງວິໄສທັດຮອດປີ 2030. ສອງ, ໄດ້ສຳເລັດການສ້າງຍຸດທະສາດພັດທະນາເສດຖະກິດສັງຄົມຮອດປີ 2025. ສາມ, ໄດ້ສ້າງແຜນພັດທະນາເສດຖະກິດສັງຄົມ 5 ປີຄັ້ງທີ 8. ສີ່, ໄດ້ສ້າງ ແລະ ປະຕິບັດແຜນພັດທະນາເສດຖະກິດສັງຄົມປະຈຳປີ. ຫ້າ, ໄດ້ຫັນລະບົບແຜນການ ແລະ ການລົງທຶນເຂົ້າສູ່ກົດໝາຍຢ່າງເຂັ້ມງວດ, ເຮັດໃຫ້ລະບົບແຜນການ ແລະ ການລົງທຶນມີຄວາມໂປ່ງໃສ, ຍຸຕິທຳ ແລະ ສາມາດກວດສອບໄດ້ ແລະ ການນຳແຕ່ລະຂັ້ນມີຄວາມໄວ້ເນື້ອເຊື່ອໃຈຕະຫຼອດມາ. ຕໍ່ກັບການປັບປຸງພັກ ແລະ ການກໍ່ສ້າງພັກ, ຄະນະພັກພະແນກແຜນການ ແລະ ການລົງທຶນ ພ້ອມດ້ວຍສະມາຊິກພັກ ໄດ້ເອົາໃຈໃສ່ຄົ້ນຄວ້າເຊື່ອມຊຶມ ແນວທາງນະໂຍບາຍ, ມະຕິ, ຄຳສັ່ງ, ກົດລະບຽບຂອງພັກ ແລະ ກົດໝາຍຂອງລັດຢ່າງຕໍ່ເນື່ອງ, ໂດຍສະເພາະແມ່ນການປັບປຸງໜ່ວຍພັກໃຫ້ມີຄວາມໜັກແໜ້ນ, ເຂັ້ມແຂງຕາມຫ້າຫຼັກການສາມທິດນຳ, ການສ້າງພັກໃຫ້ເຂັ້ມແຂງທັງສີ່ດ້ານ: ການເມືອງ, ແນວຄິດ, ການຈັດຕັ້ງ ແລະ ແບບແຜນການນຳພາ. ພ້ອມກັນນັ້ນ ກໍໄດ້ຕິດຕາມກວດກາ ແລະ ສະກັດກັ້ນຕ້ານສະພາບຫຍໍ້ທໍ້ຕ່າງໆທີ່ເກີດຂຶ້ນພາຍໃນພັກ ເຊັ່ນ ການສວຍໃຊ້ໜ້າທີ່ຕຳແໜ່ງ, ການສໍ້ລາດບັງຫຼວງ, ອາດຍາສິດ ແລະ ພັກພວກຈຸ້ມເຈື້ອກຸ່ມກ້ອນຕ່າງໆເປັນປົກກະຕິ. ຄະນະພັກ, ສະມາຊິກພັກທຸກສະຫາຍໄດ້ຍົກສູງສະຕິຄວາມຮັບຜິດຊອບໃນການປັບປຸງແບບແຜນວິທີເຮັດວຽກຂອງຄະນະພັກ ແລະ ສະມາຊິກພັກ ຕາມຫຼັກການລວມສູນປະຊາທິປະໄຕ, ເປັນໝູ່ຄະນະບຸກຄົນຮັບຜິດຊອບ ປະຕິບັດລະບອບດຳເນີນຊີວິດການເມືອງປະຈຳເດືອນ ໂດຍກຳນົດເອົາວັນທີ 22 ຂອງທຸກເດືອນ. ສະຫຼຸບຖອດຖອນບົດຮຽນ, ຊອກໃຫ້ເຫັນໄດ້ດ້ານດີ, ໜໍ່ແໜງ, ປັດໄຈທີ່ກ້າວໜ້າ ແລະ ຊອກໃຫ້ເຫັນດ້ານອ່ອນ, ຂໍ້ຄົງຄ້າງ ເພື່ອປັບປຸງ ແລະ ກຳນົດວິທີແກ້ໄຂ, ມາດຕະການແກ້ໄຂໃຫ້ຖືກຕ້ອງ, ເຂັ້ມງວດ ແລະ ສອດຄ່ອງກັບສະພາບຄວາມເປັນຈິງ ແລະ ສ້າງແຜນກໍ່ສ້າງໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ, ສະເໜີຫາຄະນະພັກຂັ້ນເທິງເພື່ອຄົ້ນຄວ້າຮັບຮອງ. ຕໍ່ກັບວຽກງານກໍ່ສ້າງພັກ, ຄະນະໜ່ວຍພັກກໍໄດ້ເອົາໃຈໃສ່ຄຸ້ມຄອງ, ກໍ່ສ້າງ ແລະ ຂະຫຍາຍສະມາຊິກພັກ ໂດຍການຮັບເອົາມະຫາຊົນກ້າວໜ້າເຂົ້າຮຽນສະໜັບສະໜູນ, ຮັບເອົາມະຫາຊົນກ້າວໜ້າທີ່ໄດ້ຮຽນກົດລະບຽບຂອງພັກປະຊາຊົນປະຕິວັດລາວເຂົ້າເປັນສະມາຊິກພັກສຳຮອງ, ເລື່ອນຂຶ້ນເປັນສະມາຊິກພັກສົມບູນ, ສ້າງແຜນກໍ່ສ້າງໜ່ວຍພັກປອດໃສ, ເຂັ້ມແຂງ ແລະ ໜັກແໜ້ນ ປະຈຳປີ 2019 ປະເມີນ ແລະ ສະເໜີບັດສະມາຊິກພັກ. ຕໍ່ກັບວຽກງານກວດກາ, ໜ່ວຍພັກພະແນກແຜນການ ແລະ ການລົງທຶນ ກໍໄດ້ຖືສຳຄັນວຽກງານກວດກາ ໂດຍໄດ້ມອບໃຫ້ຄະນະພັກເປັນປະທານກວດກາ ແລະ ຊີ້ນຳນຳພາໂດຍກົງ ໃນການປະຕິບັດວຽກງານປົກປ້ອງພັກ, ພະນັກງານ ຕ້ອງໄດ້ເຮັດເປັນປົກກະຕິ ແລະ ຂາດບໍ່ໄດ້ສຳລັບການນຳພາຂອງພັກ. ສະມາຊິກພັກທຸກສະຫາຍຕ້ອງຢູ່ພາຍໃຕ້ການຕິດຕາມກວດກາຂອງຄະນະໜ່ວຍພັກໃນໄລຍະ 5 ປີຜ່ານມາ. ໄດ້ຕິດຕາມການປະຕິບັດພາລະບົດບາດໜ້າທີ່ສິດຂອງຄະນະພັກ ແລະ ສະມາຊິກພັກເປັນປົກກະຕິ ແລະ ຕໍ່ເນື່ອງ. ສຶກສາອົບຮົມການເມືອງແນວຄິດໃຫ້ແກ່ສະມາຊິກພັກ, ພະນັກງານ, ລັດຖະກອນທີ່ນອນຢູ່ໃນຂອບເຂດຄວາມຮັບຜິດຊອບ ໃຫ້ມີສະຕິຕໍ່ການຈັດຕັ້ງ ກ່ຽວກັບການຈັດຕັ້ງປະຕິບັດບັນດາແນວທາງແຜນນະໂຍບາຍ, ມະຕິຄຳສັ່ງ ແລະ ບັນດານິຕິກຳທີ່ນອນຢູ່ໃນຂອບເຂດຄວາມຮັບຜິດຊອບ ໃຫ້ມີຄວາມໂປ່ງໃສ ແລະ ເຂັ້ມງວດ, ຕິດຕາມກວດກາຊຸກຍູ້ການຈັດຕັ້ງປະຕິບັດແນວທາງນະໂຍບາຍ, ມະຕິຄຳສັ່ງ, ລະບຽບຂອງພັກ ແລະ ກົດໝາຍຂອງລັດຢ່າງເປັນປົກກະຕິ, ຕີລາຄາປະເມີນ ແລະ ແບ່ງປະເພດສະມາຊິກພັກປະຈຳແຕ່ລະປີ, ເຊິ່ງສະແດງອອກໃນຜົນງານ 5 ປີ, ມີສະມາຊິກພັກປະເພດດີເດັ່ນ 122 ເທື່ອຄົນ, ຍິງ 39 ເທື່ອຄົນ, ປະເພດດີ 50 ເທື່ອຄົນ, ຍິງຫ້າເທື່ອຄົນ. ພະແນກແຜນການ ແລະ ການລົງທຶນ ປະກອບມີຄະນະພະແນກສາມທ່ານ. ມີທັງໝົດຫົກຂະແໜງ ຄື ຫ້ອງການບໍລິຫານຈັດຕັ້ງ, ຂະແໜງແຜນການ, ຂະແໜງສົ່ງເສີມການລົງທຶນເອກະຊົນພາຍໃນຕ່າງປະເທດ, ປະເມີນຜົນ, ຮ່ວມມືສາກົນ ແລະ ຂະແໜງກວດກາລັດ. ພະແນກແຜນການ ແລະ ການລົງທຶນ ປະກອບມີພະນັກງານທັງໝົດ 36 ຄົນ, ຍິງ 12 ຄົນ. ພາລະບົດບາດໃນການເປັນເສນາທິການທາງດ້ານວິຊາສະເພາະໃຫ້ແກ່ຄະນະພັກກະຊວງແຜນການ ແລະ ການລົງທຶນ ໃນການຄົ້ນຄວ້າ, ສັງລວມ, ວິໄຈ, ສ້າງແຜນ ແລະ ຄຸ້ມຄອງການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນການລົງທຶນຂອງລັດ ແລະ ການລົງທຶນຂອງເອກະຊົນພາຍໃນຕ່າງປະເທດ, ທຶນຊ່ວຍເຫຼືອລ້າ ແລະ ການກູ້ຢືມທາງການເພື່ອການພັດທະນາ ເພື່ອນຳໃຊ້ເຂົ້າໃນການພັດທະນາເສດຖະກິດສັງຄົມຂອງແຂວງ ໃຫ້ສອດຄ່ອງກັບແນວທາງແຜນນະໂຍບາຍຂອງພັກ ແລະ ລະບຽບກົດໝາຍຂອງລັດວາງອອກໃນແຕ່ລະໄລຍະ. 2.1 ຂະແໜງບໍລິຫານ ແລະ ຈັດຕັ້ງ. ສ້າງແຜນກຳນົດພະນັກງານນຳພາຄຸ້ມຄອງ ແລະ ແຜນບຳລຸງກໍ່ສ້າງສະມາຊິກພັກ, ພະນັກງານຢ່າງເປັນລະບົບຕໍ່ເນື່ອງ ເພື່ອເປັນບ່ອນອີງໃຫ້ແກ່ການບຳລຸງ ແລະ ການກໍ່ສ້າງໃຫ້ມີຄວາມຖືກຕ້ອງສອດຄ່ອງກັບຄວາມຕ້ອງການຂອງວຽກງານໃນແຕ່ລະໄລຍະ. ປະຕິບັດນະໂຍບາຍຕໍ່ສະມາຊິກພັກ, ພະນັກງານລັດຖະກອນຢ່າງເປັນປົກກະຕິຕໍ່ເນື່ອງ, ມີການປະເມີນພະນັກງານລັດຖະກອນຍ້ອງຍໍປະຈຳປີ ແລະ ຊ່ວຍເຫຼືອຄອບຄົວສະມາຊິກພັກ, ພະນັກງານໃນເວລາເຈັບເປັນ, ເກີດລູກ ແລະ ອື່ນໆ. 2.2 ຂະແໜງແຜນການ. ສ້າງວິໄສທັດຂອງແຂວງອຸດົມໄຊຮອດ 2030. ສ້າງຍຸດທະສາດການພັດທະນາເສດຖະກິດສັງຄົມໃນໄລຍະ 10 ປີ ແຕ່ປີ 2015 ຫາ 2025 ເຊິ່ງເປັນຍຸດທະສາດບຸກທະລຸໄວ້ເພື່ອເຮັດໃຫ້ແຂວງອຸດົມໄຊຫຼຸດພົ້ນຈາກສະຖານະພາບດ້ອຍພັດທະນາໂດຍພື້ນຖານໃນປີ 2020 ແລະ ຂາດຕົວໃນປີ 2025 ດ້ວຍການຈັດຕັ້ງປະຕິບັດເຈັດທິດທາງ ແລະ 11 ເປົ້າໝາຍ. ສະຫຼຸບຕີລາຄາການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມຄັ້ງທີ 7 ແລະ ສ້າງແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 8 ຂອງແຂວງອຸດົມໄຊ. ສະຫຼຸບຕີລາຄາການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຕ່ລະປີ ເປັນໃຈກາງປະສານສົມທົບກັບພາກສ່ວນທີ່ກ່ຽວຂ້ອງ, ຄົ້ນຄວ້າຈັດລຽງບຸລິມະສິດໂຄງການລົງທຶນຂອງລັດໃນແຕ່ລະປີ ໃຫ້ຖືກຕ້ອງກັບຄວາມຕ້ອງການພັດທະນາໃນແຕ່ລະຂະແໜງການ ແລະ ເມືອງ, ຄວາມສາມາດໃນການສະໜອງທຶນໃນແຕ່ລະໄລຍະ, ສັງລວມບັນຊີໂຄງການທີ່ເປັນໜີ້ສິນຂອງແຂວງອຸດົມໄຊ ມາຮອດ 6 ເດືອນຕົ້ນປີ 2019 ມີຈຳນວນ 21 ໂຄງການ ປະກອບມີໂຄງການປະເພດ 1, 2, 3, 4 ແລະ ປະເພດ 5. 2.3 ຂະແໜງຮ່ວມມືສາກົນ ກຳນົດແຜນຂໍທຶນຊ່ວຍເຫຼືອທາງການເພື່ອການພັດທະນາແຕ່ປີ 2016 ຫາ 2020 ຢູ່ແຂວງອຸດົມໄຊ ເປັນໃຈກາງໃນການປະສານສົມທົບກັບບັນດາຂະແໜງການຂັ້ນສູນກາງ, ແຂວງ ແລະ ເມືອງ ໃນການຕິດຕາມ, ຊຸກຍູ້ ແລະ ສັງລວມບັນຊີໂຄງການສຳລັບທຶນຊ່ວຍເຫຼືອທາງການເພື່ອການພັດທະນາ, ເປັນຈຸດໃຈກາງປະສານງານຈັດຕັ້ງປະຕິບັດໂຄງການອາຫານທ່ຽງໃນໂຮງຮຽນເປົ້າໝາຍທີ່ສະໜັບສະໜູນໂດຍອົງການອາຫານໂລກ ແລະ 114 ໂຄງການເພື່ອຍາດແຍ່ງເອົາທຶນຊ່ວຍເຫຼືອລ້າຈາກ ສປປ ຈີນ ມູນຄ່າ 4 ຕື້ຢວນ. 2.4 ຂະແໜງສົ່ງເສີມການລົງທຶນ. ສ້າງຍຸດທະສາດການລົງທຶນຂອງພາກເອກະຊົນຮອດປີ 2025. ສ້າງບັນຊີຮຽກການລົງທຶນໄດ້ຈຳນວນ 45 ໂຄງການ ເພື່ອສະໜອງຂໍ້ມູນພື້ນຖານການລົງທຶນໃຫ້ແກ່ນັກລົງທຶນທັງພາຍໃນ ແລະ ຕ່າງປະເທດ. ປັບປຸງກົນໄກປະສານງານ ແລະ ການບໍລິການການລົງທຶນຢ່າງເປັນປົກກະຕິ, ຮັບປະກັນການບໍລິການລົງທຶນມີຄວາມສະດວກ, ວ່ອງໄວ, ໂປ່ງໃສ, ໂດຍເລັງໃສ່ການປັບປຸງລະບົບການຈັດຕັ້ງຂອງຄະນະກຳມະການສົ່ງເສີມການລົງທຶນຂັ້ນແຂວງ, ຫ້ອງການບໍລິການການລົງທຶນຜ່ານປະຕູດຽວ ແລະ ສ້າງຂໍ້ກຳນົດວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວໃຫ້ຈະແຈ້ງ. ຄຸ້ມຄອງ, ຕິດຕາມ, ຊຸກຍູ້ ແລະ ປະເມີນບັນດາໂຄງການລົງທຶນພາກເອກະຊົນ ໃຫ້ຈັດຕັ້ງປະຕິບັດຕາມກົດໝາຍ, ສັນຍາ ແລະ ລະບຽບການຢ່າງເຂັ້ມງວດ. ອັນທີ່ພົ້ນເດັ່ນ ໄດ້ມີການປະເມີນບັນດາໂຄງການລົງທຶນພາກເອກະຊົນໃນກິດຈະການເຊົ່າສຳປະທານທັງໝົດ 106 ໂຄງການ. 2.5 ຂະແໜງປະເມີນຜົນ. ປະເມີນເອກະສານໂຄງການລົງທຶນຂອງລັດຕາມກົດໝາຍວ່າດ້ວຍການລົງທຶນຂອງລັດ ຕາມແບບຟອມຂອງ PCAP 3 ແລະ ສອດກັບແຜນພັດທະນາເສດຖະກິດສັງຄົມປະຈຳປີ ແລະ ແຜນ 5 ປີ ໄດ້ທັງໝົດ 458 ໂຄງການ, ມູນຄ່າ 1,097 ຕື້ 863.69 ລ້ານກີບ. ເຂົ້າຮ່ວມຊຸກຍູ້ຕິດຕາມກວດກາຄວາມຄືບໜ້າ ແລະ ຜົນສຳເລັດຂອງແຕ່ລະປະເພດໂຄງການປະຈຳປີ ເຊັ່ນ ໂຄງການສືບຕໍ່, ໂຄງການສຳເລັດ 100% ກ່ອນການມອບຮັບ ແລະ ໂຄງການສະເໜີໃໝ່ ເພື່ອເປັນບ່ອນອີງໃຫ້ແກ່ການຈັດສັນງົບປະມານການລົງທຶນຂອງລັດປະຈຳປີ. 2.6 ຂະແໜງກວດກາລັດ. ກວດກາລັດປົກກະຕິຕາມການຈັດຕັ້ງປະຕິບັດຂໍ້ຕົກລົງເລກທີ 0382/ກພທ ລົງວັນທີ 20 ກຸມພາ 2018 ພາຍໃນພະແນກແຜນການ ແລະ ການລົງທຶນ ແລະ ສູນສະຖິຕິປະຈຳແຂວງທຸກໆ 6 ເດືອນ ແລະ ປະຈຳປີ. ຕິດຕາມເກັບກຳຫາງສຽງສັງຄົມ ຕໍ່ການຈັດຕັ້ງປະຕິບັດວຽກງານຂອງຄະນະພັກ, ຄະນະພະແນກ, ຄະນະນຳ ແລະ ສະມາຊິກພັກ, ພະນັກງານພະແນກແຜນການ ແລະ ການລົງທຶນ ແລະ ຊຸກຍູ້ໃຫ້ປັບປຸງແກ້ໄຂບັນຫາຫາງສຽງ ເພື່ອສ້າງຄວາມໂປ່ງໃສພາຍໃນ. ຊຸກຍູ້ໃຫ້ສະມາຊິກພັກ, ພະນັກງານພະແນກແຜນການ ແລະ ການລົງທຶນ ໃຫ້ເຂັ້ມງວດການຈັດຕັ້ງປະຕິບັດກົດລະບຽບຂອງພັກ, ກົດໝາຍຂອງລັດ, ໂດຍສະເພາະແມ່ນກົດໝາຍທີ່ກ່ຽວຂ້ອງກັບຂະແໜງແຜນການ ແລະ ການລົງທຶນ ຕາມຄຳຂວັນທີ່ວ່າ ໂປ່ງໃສ, ວ່ອງໄວ, ທັນເວລາ ແລະ ສາມາດກວດສອບໄດ້. 2.7 ສູນສະຖິຕິປະຈຳແຂວງ. ສູນສະຖິຕິປະຈຳແຂວງສັງກັດໂຄງປະກອບກົງຈັກຂອງພະແນກແຜນການ ແລະ ການລົງທຶນແຂວງ. ສ່ວນດ້ານວິຊາການ, ການຈັດຕັ້ງ ແລະ ງົບປະມານ ແມ່ນຂຶ້ນກັບພະແນກແຜນການ ແລະ ການລົງທຶນ. ພາລະບົດບາດໃນການເກັບກຳ, ສັງລວມ, ປັບປຸງ, ວິໄຈ ແລະ ເຜີຍແຜ່ຂໍ້ມູນສະຖິຕິທາງການແຕ່ລະໄລຍະໃຫ້ສູນສະຖິຕິແຫ່ງຊາດ ແລະ ອົງການປົກຄອງ. ໂຄງປະກອບການຈັດຕັ້ງ ມີຄະນະສູນໜຶ່ງທ່ານ, ມີສາມຂະແໜງຄື ຂະແໜງບໍລິຫານສັງລວມ, ຂະແໜງສະຖິຕິເສດຖະກິດ, ຂະແໜງສະຖິຕິສັງຄົມ. ມີພະນັກງານທັງໝົດ 12 ຄົນ, ຍິງຫ້າຄົນ, ຜ່ານການເຄື່ອນໄຫວຕາມພາລະບົດບາດ 10 ໜ້າທີ່ຂອງສູນສະຖິຕິໃນ 5 ປີຜ່ານມາ ມີອັນທີ່ພົ້ນເດັ່ນດັ່ງນີ້: ເກັບກຳ, ສັງລວມ, ວິໄຈ, ສ້າງ ແລະ ປັບປຸງລະບົບຖານຂໍ້ມູນ, ລະບົບເຜີຍແຜ່ຂໍ້ມູນສະຖິຕິທາງການ ເພື່ອສະໜອງຂໍ້ມູນທີ່ມີຄຸນນະພາບ ໃຫ້ແກ່ການຕິດຕາມຈັດຕັ້ງປະຕິບັດ, ວາງແຜນພັດທະນາເສດຖະກິດສັງຄົມ ແລະ ຜູ້ຊົມໃຊ້ຂໍ້ມູນໃນແຕ່ລະໄລຍະ. ປັບປຸງລະບົບການຄິດໄລ່ບັນດາຕົວຊີ້ບອກດ້ານເສດຖະກິດສັງຄົມ, ສ້າງລະບົບການຄິດໄລ່ລວມຍອດຜະລິດຕະພັນພາຍໃນ GDP, ລະບົບປີຖານຄິດໄລ່ GDP ຂອງແຂວງ, ສະໜອງໃຫ້ຜູ້ຊົມໃຊ້, ຄິດໄລ່ດັດຊະນີລາຄາການຊົມໃຊ້ຂອງຜູ້ບໍລິໂພກ ແລະ ອັດຕາເງິນເຟີ້, ສັງລວມ ແລະ ຄາດຄະເນພົນລະເມືອງ, ສ້າງລະບົບຖານຂໍ້ມູນອຸດົມໄຊ ອິນໂຟ, ສ້າງລະບົບເກັບຮັກສາຂໍ້ມູນໃນຮູບແບບດິຈິຕອນດ້ວຍ Microsoft Access, ລະບົບເຄືອຂ່າຍພາຍໃນສູນສະຖິຕິປະຈຳແຂວງ ແລະ ສ້າງເວັບໄຊຂອງສູນສະຖິຕິ ແລະ ພະແນກແຜນການ ເພື່ອເປັນລະບົບເຜີຍແຜ່ພາລະບົດບາດ, ຜົນງານ ແລະ ຂໍ້ມູນສະຖິຕິທາງການຂອງແຂວງ. ໄດ້ປະສານສົມທົບກັບສູນສະຖິຕິແຫ່ງຊາດ ເກັບກຳຂໍ້ມູນ ແລະ ເຮັດການວິໄຈການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 4 ປີ 2015. ສຳຫຼວດດັດຊະນີໝາຍສັງຄົມລາວ ຄັ້ງທີ 2 ປີ 2017, ສຳຫຼວດແຮງງານ ແລະ ການໃຊ້ແຮງງານເດັກ ຄັ້ງທີ 2 ປີ 2017. ເ ເກັບກຳ ແລະ ເຮັດການວິໄຈຂໍ້ມູນສະຖິຕິຂັ້ນບ້ານປະຈຳປີ ແລະ ເກັບກຳແບບຕົວແທນໃນ 99 ບ້ານ, 2,970 ຄົວເຮືອນ ໃນຫົກບ້ານສາມສ້າງ. ສາມ, ນຳພາວຽກງານພະນັກງານ ແລະ ວຽກງານນະໂຍບາຍແກ້ໄຂຊີວິດການເປັນຢູ່. 3.1 ນຳພາວຽກງານພະນັກງານ. ໜຶ່ງ, ຂຶ້ນແຜນກຳນົດຕຳແໜ່ງງານພະນັກງານນຳພາຄຸ້ມຄອງໃນໄລຍະ 5 ປີຜ່ານມາ 2015 ຫາ 2020 ແລະ ກຳນົດຕຳແໜ່ງງານຂອງພະແນກແຜນການ ແລະ ສູນສະຖິຕິ, ສະເໜີແຕ່ງຕັ້ງຮອງຫົວໜ້າພະແນກແຜນການ ແລະ ການລົງທຶນ ຈຳນວນສອງສະຫາຍ, ຍິງໜຶ່ງສະຫາຍ ແລະ ໄດ້ແຕ່ງຕັ້ງຫົວໜ້າຂະແໜງຈຳນວນສາມສະຫາຍ, ຍິງໜຶ່ງສະຫາຍ, ຮອງຂະແໜງຈຳນວນຫ້າສະຫາຍ, ຍິງສອງສະຫາຍ. ສາມ, ປັບປຸງຊັບຊ້ອນບາງຕຳແໜ່ງພະນັກງານນຳພາຄຸ້ມຄອງ ທີ່ມີຄວາມຈຳເປັນຄືນໃໝ່ ເພື່ອໃຫ້ແທດເໝາະ ແລະ ສອດຄ່ອງກັບລະດັບຄວາມຮູ້ຄວາມສາມາດ ໂດຍຕອບສະໜອງໄດ້ຕາມຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນໄລຍະໃໝ່. ຄຽງຄູ່ກັນນັ້ນ, ຍັງໄດ້ຫັນສະມາຊິກພັກ, ພະນັກງານຫຼັກແຫຼ່ງ ເຂົ້າຮ່ວມວຽກກໍ່ສ້າງຮາກຖານການເມືອງ ແລະ ລົງປະຕິບັດວຽກງານສາມສ້າງຫ້າຄັ້ງ, ມີຜູ້ເຂົ້າຮ່ວມ 15 ສະຫາຍ. ສີ່, ຈັດສົ່ງສະມາຊິກພັກ, ພະນັກງານລັດຖະກອນ ໄປຍົກລະດັບການສຶກສາດ້ານທິດສະດີການເມືອງ, ວິຊາສະເພາະ ແລະ ຝຶກອົບຮົມຢູ່ພາຍໃນ ແລະ ຕ່າງປະເທດ. ຫ້າ, ສະເໜີການເລື່ອນຊັ້ນຂັ້ນເງິນເດືອນ ແລະ ດັດແກ້ຊັ້ນເງິນເດືອນໃຫ້ພະນັກງານລັດຖະກອນປົກກະຕິ. 3.2 ວຽກງານນະໂຍບາຍ ແລະ ແກ້ໄຂຊີວິດການເປັນຢູ່. ໃນໄລຍະ 5 ປີຜ່ານມາ, ໄດ້ປະຕິບັດນະໂຍບາຍໃຫ້ພະນັກງານລາພັກປະຈຳປີ, ລາພັກປິ່ນປົວສຸຂະພາບ ແລະ ແກ້ໄຂວຽກຄອບຄົວຕາມກົດໝາຍວ່າດ້ວຍລັດຖະກອນ, ສະເໜີຂັ້ນເທິງຍ້ອງຍໍສັນລະເສີນຜູ້ທີ່ມີຜົນງານດີເດັ່ນປະຈຳປີ, ຊີ້ນຳນຳພາຊຸກຍູ້ປຸກລະດົມ ແລະ ສ້າງເງື່ອນໄຂອຳນວຍຄວາມສະດວກໃຫ້ແກ່ສະມາຊິກພັກ, ພະນັກງານລັດຖະກອນ ສ້າງເສດຖະກິດຄອບຄົວຕາມແນວທາງກຸ້ມຕົນເອງ, ເພິ່ງຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ. ໃນ 5 ປີຜ່ານມາ, ສາມາດປະກອບສ່ວນໃຫ້ແກ່ສັງຄົມເປັນວັດຖຸ ແລະ ເງິນສົດ ລວມທັງໝົດ 66 ລ້ານກີບ. ມີຄອບຄົວພົ້ນເດັ່ນໃນການຜະລິດ ແລະ ບໍລິການທັງໝົດ 13 ຄອບຄົວ. ສີ່, ນຳພາວຽກງານອົງການຈັດຕັ້ງມະຫາຊົນ, ເອົາໃຈໃສ່ຊຸກຍູ້ບັນດາອົງການຈັດຕັ້ງມະຫາຊົນ ໃຫ້ດຳເນີນການຈັດຕັ້ງ ແລະ ເຄື່ອນໄຫວຕາມພາລະບົດບາດ, ໜ້າທີ່ ແລະ ຂອບເຂດສິດຂອງຕົນ ຕາມທີ່ໄດ້ກຳນົດໄວ້ໃນລະບຽບກົດໝາຍຂອງແຕ່ລະອົງການຈັດຕັ້ງ ເຊັ່ນ ອົງການຈັດຕັ້ງກຳມະບານ, ອົງການຈັດຕັ້ງຊາວໜຸ່ມ ແລະ ອົງການຈັດຕັ້ງສະຫະພັນແມ່ຍິງ. ມາຮອດປີ 2019 ບັນດາອົງການຈັດຕັ້ງດັ່ງກ່າວແມ່ນໄດ້ສຳເລັດການເປີດກອງປະຊຸມໃຫຍ່ ແລະ ເປີດຂໍ້ແຂ່ງຂັນຂອງຕົນ ເປັນໄປຕາມແຜນທີ່ວາງໄວ້. ບັນດາອົງການຈັດຕັ້ງມະຫາຊົນໄດ້ປະກອບສ່ວນຢ່າງຕັ້ງໜ້າເຂົ້າໃນວຽກງານຕ້ານປາກົດການຫຍໍ້ທໍ້ໃນສັງຄົມ, ເຊິ່ງສະແດງອອກບັນດາສະມາຊິກຂອງແຕ່ລະອົງການຈັດຕັ້ງ ບໍ່ມີຜູ້ໃດເຄື່ອນໄຫວກ່ຽວພັນກັບຢາເສບຕິດ ຫຼື ເຄື່ອນໄຫວຂັດກັບລະບຽບກົດໝາຍ. ພ້ອມນັ້ນຍັງໄດ້ເປັນເຈົ້າການໃນການສ້າງຂະບວນການກິລາກາຍະກຳ, ຂະບວນການອອກແຮງງານເພື່ອຄຳນັບຮັບຕ້ອນວັນສຳຄັນຂອງພັກຂອງຊາດ ແລະ ວັນບຸນປະເພນີຕ່າງໆ. 4.1 ໜ່ວຍຊາວໜຸ່ມພະແນກແຜນການ ແລະ ການລົງທຶນ. ຄະນະໜ່ວຍຊາວໜຸ່ມປະກອບມີຫ້າສະຫາຍ ຍິງໜຶ່ງ, ມີສະມາຊິກທັງໝົດ 25 ສະຫາຍ ຍິງເກົ້າສະຫາຍ. ໃນນີ້ເປັນຄະນະບໍລິຫານງານຊາວໜຸ່ມແຂວງໜຶ່ງສະຫາຍ, ສະມາຊິກພັກ 14 ສະຫາຍ ຍິງສີ່ສະຫາຍ, ໄດ້ເອົາໃຈໃສ່ຄົ້ນຄວ້າເຊື່ອມຊຶມກົດໝາຍວ່າດ້ວຍຊາວໜຸ່ມປະຊາຊົນປະຕິວັດລາວ, ແນວທາງນະໂຍບາຍແຜນພັດທະນາເສດຖະກິດສັງຄົມ, ປັດຈຸບັນມີເງິນກອງທຶນ 11,721,000 ກີບ ແລະ ເປັນໜ່ວຍຊາວໜຸ່ມຊີບຸກແລ້ວສີ່ສະໄໝ. 4.2 ກຳມະບານຮາກຖານພະແນກແຜນການ ແລະ ການລົງທຶນ. ຄະນະຮາກຖານກຳມະບານປະກອບມີຫ້າສະຫາຍ ຍິງໜຶ່ງສະຫາຍ, ມີສະມາຊິກກຳມະບານ 50 ສະຫາຍ ຍິງ 17 ສະຫາຍ. ຂຸດຄົ້ນທຸກທ່າແຮງບົ່ມຊ້ອນ ແລະ ບັນດາແຫຼ່ງທຶນຈາກສະມາຊິກກຳມະບານ ເພື່ອສ້າງກອງທຶນພັດທະນາພະແນກແຜນການ ແລະ ການລົງທຶນ ແລະ ສູນສະຖິຕິຂຶ້ນ. ປັດຈຸບັນມີເງິນກອງທຶນທັງໝົດ 50,649,000 ກີບ. 4.3 ໜ່ວຍສະຫະພັນແມ່ຍິງພະແນກແຜນການ ແລະ ການລົງທຶນ ມີຄະນະສະຫະພັນແມ່ຍິງໜ່ວຍສາມສະຫາຍ, ມີສະມາຊິກທັງໝົດ 17 ສະຫາຍ. ການນຸ່ງເສື້ອແບບແມ່ຍິງແມ່ນຖືເອົາວັນອັງຄານ ເພື່ອຄວາມເປັນລະບຽບ ແລະ ຖືເອົາວັນທີ 15 ຂອງທຸກໆເດືອນ ເປັນມື້ຮ່ວມຊີວິດການເມືອງ ແລະ ເສຍເງິນສະຖິຕິປົກກະຕິ. ມາຮອດປັດຈຸບັນ, ໜ່ວຍສະຫະພັນແມ່ຍິງພະແນກແຜນການ ແລະ ການລົງທຶນ ໄດ້ຮັບຮອງເປັນໜ່ວຍແມ່ຍິງ 3D ໄດ້ 4 ປີຊ້ອນ. ໜ່ວຍສະຫະພັນແມ່ຍິງພະແນກແຜນການ ແລະ ການລົງທຶນ ມີຄັງໜ່ວຍ 14,321,500 ກີບ. ບໍ່ມີວັນໃຫ້